ເຈົ້າ ສະບາຍດີ. ມື້ນີ້ເນາະ ເຮົາຈະມາສອນສູດ Short NTV ຊຶ່ງເປັນສູດການຈັດລຽງຕົວໜັງສືແບບນາງຫາທ້າວ ຫຼື ທ້າວຫານາງ ຫຼື ອີກຕົວໜຶ່ງເນາະ ເປັນຈັດແບບຕົວອັກສອນ ກໍໄກ່ຫາຫໍເຮືອນ ຫຼື ຫໍເຮືອນຫາກໍໄກ່ ມັນຈະຈັດແບບເປັນຮູບແບບນີ້ເນາະ ສູດຕົວນີ້. ຊຶ່ງເຮົາມີຕົວຢ່າງໃຫ້ເບິ່ງ ກໍຄືຕົວນີ້ເນາະ ເປັນຂໍ້ມູນການລົງທະບຽນຂອງນັກຮຽນ ນັກສຶກສາເນາະ ກໍຄືມັນຈະມີຢູ່ 10 ຄົນ ໂດຍເຮົາມີຕົວຢ່າງໃຫ້ເບິ່ງ ມີຜູ້ຍິງມີຫ້າຄົນ ແລະ ຜູ້ຊາຍມີຫ້າຄົນ ໂດຍຊື່ມັນຈະບໍ່ລຽນກັນເນາະ ຄືຫຍັງ? ມີໄກ່, ຄຳວັນ, ບຸນຈັນ, ແກ້ວ, ສຸກ, ທອນ ແບບນີ້. ຊຶ່ງຂໍ້ມູນເຮົາທີ່ເຮົາຕ້ອງການຫັ້ນນະ ເຮົາຕ້ອງການແບບນີ້ ກໍຄືຫຍັງ? ເຮົາຢາກໃຫ້ມັນຈັດລຽນວ່າຜູ້ທີ່ມາລົງທະບຽນມີຍິງຢູ່ຫ້າຄົນ ຍິງລຽນກັນໝົດເນາະ ແລ້ວຕາມດ້ວຍຜູ້ທີ່ຊື່ວ່າ ໄກ່ຂຶ້ນຕົ້ນມາກ່ອນ ແກ້ວ ແບບນີ້ ຕາມອັກສອນຂອງລາວເນາະ ອັກສອນລາວເລີຍ ກໍໄກ່ຂຶ້ນກ່ອນແບບນີ້ ແລະ ໝວດຂອງຜູ້ຊາຍ ບອກວ່າມີຜູ້ຊາຍຈັກຄົນ ຕາມດ້ວຍອັກສອນ ຕົວນີ້ບໍ່ມີກໍໄກ່ເນາະ ຊື່ໝວດຜູ້ຊາຍມີຂໍໄຂ່ ຕົວຂໍໄຂ່ຂຶ້ນກ່ອນ ຂໍໄຂ່ຂຶ້ນກ່ອນເນາະ. ແລ້ວບາດນີ້ເຮົາຢາກໃຫ້ຂໍ້ມູນ ເວລາເຮົາສະຫຼຸບມັນຈະເປັນແບບນີ້ ເວລາຫຼັງຈາກເຮົາແລ້ວ ມັນຈະເປັນຂໍ້ມູນແບບນີ້ເນາະ. ຊຶ່ງສູດເຮົາຈະມາເຮັດໃຫ້ເບິ່ງແມ່ນຢູ່ບາດນີ້ເນາະ ເຮົາລຶບຕົວນີ້ອອກກ່ອນ ຈະຂໍກັອບຕົວນີ້ເນາະ ກັອບຕົວນີ້ມາວາງໃສ່ ເອົາຂໍ້ມູນທີ່ເຮົາປ້ອນ ຫຼືວ່າເຮົາເກັບກຳບໍ່ລະອຽດເນາະ ມາວາງອັນນີ້ກ່ອນ. ແລ້ວບາດນີ້ເຮົາຢາກຄິດໄລ່ ໂດຍເຮົາໃຊ້ຫຍັງ? ໃຊ້ສູດເຂົ້າໄປ Sort Pop up ເດ້ງຂຶ້ນມາໃຫ້ເນາະ ກົດໄປເລີຍ. ຕົວຢ່າງ ຄັນເຮົາຢາກຈັດທຳອິດເນາະ ເຮົາຕ້ອງຈັດແບບທ້າວຫານາງກ່ອນ ຫຼືວ່ານາງຫາທ້າວ ຕ້ອງຈັດປະເພດຂອງທ້າວກັບນາງກ່ອນ ແລ້ວ Enter ລາກລົງແບບນີ້. ຫຼັງຈາກນັ້ນໃຫ້ທາສີໃສ່ບ່ອນສູດເຮົາໃສ່ນີ້ແບບນີ້ ແລ້ວລາກມາຫາຂໍ້ມູນເຮົາແບບນີ້ ແລ້ວເຂົ້າມາທີ່ຄຳວ່າ Data ທີ່ເຮົາຢູ່ໜ້າໂຮມແບບນີ້ເນາະ ເຂົ້າທີ່ Data ແລ້ວເຂົ້າທີ່ຄຳວ່າ Sort. Sort ມັນມີ A ຫາ Z ແລະ Z ຫາ A ເຮົາລອງຕິກຕົວໃດກ່ອນກໍໄດ້ນີ້ ເຮົາຕິກຕົວນີ້ ມັນຈະຈັດແບບທ້າວຫານາງ. ອັນນີ້ເຮົາຢາກໄດ້ນາງຫາທ້າວ ກົດຕົວນີ້ ກົດໂຕ Z ຫາ A ນີ້ເນາະ. ແລ້ວບາດນີ້ຫຼັງຈາກເຮົາໄດ້ຕົວນີ້ແລ້ວ ເຮົາກໍສາມາດຂຽນສູດອີກກໍໄດ້ ຄືຫຍັງ? ເຂົ້າໄປ SOR Sort ອີກບາດໜຶ່ງ ໂດຍຂຽນໃສ່ຫ້ອງເກົ່າກໍໄດ້ ແລ້ວມາຕິກເອົາຫ້ອງຂອງຊື່ ຫຼືວ່າຕົວອັກສອນເນາະ ຕິກເອົານີ້ ມັນຈະບອກເອງວ່າຫ້ອງນີ້ຕົວອັກສອນແມ່ນຫຍັງເນາະ. ຫຼັງຈາກຕິກນີ້ແລ້ວ ເຮົາຢາກໃຫ້ມັນຈັດລຽນແບບນາງນີ້ ເອົາອັກສອນຂຶ້ນ ອັກສອນຂອງລາວຂຶ້ນກ່ອນເນາະ ໃຫ້ຕິກທາສີເອົາຫ້ອງທີ່ເຮົາຂຽນສູດ ແລ້ວລາກຫາຂໍ້ມູນແບບນີ້ ເອົາສະເພາະນາງເນາະ ເອົາສະເພາະຈັດກຸ່ມຂອງນາງ ແລ້ວກົດຄຳວ່າ A ຫາ Z ນີ້ ແປວ່າຂໍ້ມູນມັນຈັດໃຫ້ແລ້ວເນາະ. ແລ້ວບາດນີ້ເຮົາຢາກໄດ້ປະເພດຂອງທ້າວ ເຮົາກໍກົດເອົາຕົວນີ້ນີ້ ສູດນີ້ ລາກຂອງທ້າວ. ສັງເກດເນາະ ທຳອິດຂວັນຈະຢູ່ແບບນີ້ ຂວັນກັບເພື່ອນເນາະ ຈະຢູ່ອັນດັບເທົ່ານີ້. ເມື່ອເຮົາກົດຄຳວ່າ A ຫາ Z ນີ້ ມັນຈະຈັດໃຫ້ແລ້ວວ່າຕົວອັກສອນຕົວຂໍນີ້ຕ້ອງຂຶ້ນກ່ອນ. ຫຼັງຈາກນັ້ນເຮົາກໍລົບ ແລ້ວເຮົາກໍປັບຫົວຕາລາງແບບນີ້ເນາະ ໃຫ້ມັນສົມບູນແບບ ໃຫ້ມັນອອກມາເປັນແບບນີ້. ໂອເຄເນາະ ສຳລັບສູດກໍ ວິທີການໃຊ້ສູດກໍມີແຕ່ພຽງເທົ່ານີ້ເນາະ. ແລ້ວນີ້ວິທີການທີ່ນຳສູດເຂົ້າມາໃຊ້ ກໍຄືມັນຈະເປັນ add-in ທົ່ວໄປຂອງໃນ Excel ເນາະ ທີ່ເຮົາສ້າງຂຶ້ນ ຄືຫຍັງ? ເຮົາເຂົ້າທີ່ຄຳວ່າ File ແລ້ວເຂົ້າທີ່ຄຳວ່າ Option ຫຼັງຈາກນັ້ນເຂົ້າໄປທີ່ຄຳວ່າ Add-in ແລ້ວເຂົ້າໄປທີ່ຄຳວ່າ Go ມັນຈະມີ pop up ຕົວນີ້ມາໃຫ້ເຮົາເນາະ ແມ່ນບໍ່? ບາດນີ້ເຮົາກົດຄຳວ່າ Browse ໄປແບບນີ້ ແລ້ວມັນຈະຖາມວ່າ Add-in ຂອງເຮົາຢູ່ໃສ? ຕົວຢ່າງ ຄັນເຮົາໂຫຼດມາເນາະ ຫຼືວ່າເຮົາສົ່ງໃຫ້ແລ້ວໂຫຼດມາ ມັນຈະມີຮູບຮ່າງໄຟລ໌ແບບນີ້ ກໍຄືຫຍັງ? Sort NTV ຂໍ້ມູນເຮົາຈະບໍ່ມີເນາະ ແມ່ນບໍ່? ແບບນີ້ເຮົາເຂົ້າຄຳວ່າ all ມັນຈະມີໄຟລ໌ຂອງວິນລາ ແລ້ວກໍໄຟລ໌ຂອງລະຫັດຂອງແຕກວິນລານີ້ເນາະ. ໃຫ້ເຮົາເປີດວິນລາແລ້ວເຮົາເອົາລະຫັດນີ້ແຕກກ່ອນຈຶ່ງໄດ້ເນາະ. ເຮົາຂໍປິດຕົວນີ້ກ່ອນ. ນີ້ ວິທີການແຕກກໍຄືຫຍັງ? ເຂົ້າມາຕົວນີ້ ໄຟລ໌ເຮົາໂຫຼດມາ ແລ້ວເຂົ້າມາທີ່ຄຳວ່າລະຫັດນີ້ກ່ອນ ແລ້ວ copy ເອົາລະຫັດນີ້ Ctrl C ແລ້ວເຂົ້າມາແຕກໄຟລ໌ຕົວນີ້ ກົດເຂົ້າໄປ ຫຼືວ່າກົດແບບນີ້ກໍໄດ້ເນາະ ກົດແບບນີ້ ແຕກໄຟລ໌ຢູ່ນີ້ເລີຍ ກົດແຕ່ເຮຍເນາະ ແລ້ວກໍກົດຕົວນີ້ເນາະ ເອົາລະຫັດຕົວທີ່ຫາແຕກໄຟລ໌ນີ້ໃສ່ ມັນຈະເປີດໄຟລ໌ຕົວນີ້ໃຫ້ເຮົາ. ຫຼັງຈາກນີ້ເຮົາກໍເຂົ້າໄປຫາ Excel ເຂົ້າຕົວເກົ່າເນາະ Add in ເຂົ້າຫາ Option Add in Go ແລ້ວເຂົ້າທີ່ຄຳວ່າ Browse ອີກບາດໜຶ່ງເນາະ ແລ້ວເຂົ້າໄປຫາທີ່ວ່າ Desktop ບ່ອນທີ່ເຮົາເກັບຂໍ້ມູນໄວ້ Source NTV ຕົວນີ້ເນາະ Source NTV Add in ຕົວນີ້ເນາະ ເຮົາຕິກເຂົ້າໄປແລ້ວໂອເຄ ນີ້ມັນຈະມີ Add in ເຂົ້າມາເສີມຢູ່ນີ້ Add in ເຂົ້າມາເສີມຢູ່ນີ້ເນາະ ຄືຫຍັງ? ຂຽນວ່າ Source NTV ຕົວນີ້ເຮົາກົດໂອເຄ ແລ້ວເຮົາກໍໃຊ້ໄດ້ເລີຍ. ຕົວນີ້ເຮົາຂໍລົບອອກເນາະ ເພາະເຮົາມີແລ້ວ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບເທົ່ານີ້ເນາະ. ແມ່ນໃຜສົນໃຈຢາກໄດ້ Source NTV ໄປປະຍຸກເອົາວຽກຕົວເອງເນາະ ສາມາດແຊຄລິບນີ້ ແລ້ວຂຽນເທິງຫົວຂໍ້ວ່າ ຢາກໄດ້ Add in Source NTV ແລ້ວເຮົາແຄປໜ້າຈໍເນາະ ແລ້ວສົ່ງໃຫ້ທາງເຮົາ ແລ້ວເຮົາຈະສົ່ງ Add in ຕົວນີ້ໃຫ້. ສຳລັບຄລິບນີ້ກໍຂໍຂອບໃຈ.